ພາເດີນທົ່ງນາວັນນີ້ ພາມາຊົມບັນຍາກາດເນາະ ຢູ່ທົ່ງໄຮ່ທົ່ງນາ. ລອງໄດ້ກັບບ້ານເທື່ອໜຶ່ງເນາະ ລອງໄດ້ກັບບ້ານເທື່ອໜຶ່ງ ກໍຈະເປັນທຳມະຊາດປະມານນີ້ເລີຍ. ອາກາດຖືວ່າມື້ນີ້ກໍເຢັນດີເນາະ ເຢັນດີ. ທັກທາຍສະບາຍດີເບິດທຸກຜູ້ທຸກຄົນເດີ ສະບາຍດີ. ຖືວ່າອັນນີ້ພາມາຊົມບັນຍາກາດການໃຊ້ຊີວິດ ຫຼືວ່າການຢູ່ທົ່ງໄຮ່ທົ່ງນາເນາະ ປະມານນີ້ເລີຍ. ອາກາດກໍຖືວ່າເຢັນດີເນາະ ມື້ນີ້ເນາະ ຄຶ້ມໆ ຄືຝົນຊິຕົກນີ້ເນາະ. ມັນເປັນກົກຂີ້ເຫຼັກນີ້ເດີ ກົກຂີ້ເຫຼັກ ຂີ້ເຫຼັກ. ພາມາຊົມບັນຍາກາດ ສີແດງໆ ກໍຈະເປັນໄຮ່ນາເພິ່ນເນາະ ກໍມີຄົນຢູ່ຢູ່ເນາະ. ເພິ່ນລ້ຽງງົວລ້ຽງຄວາຍນັ້ນເນາະ. ຖືວ່າໃຫ້ເບິ່ງມຸມກວ້າງເນາະ. ນີ້ແຫຼະ ການໃຊ້ຊີວິດຢູ່ເຂດບ້ານນອກເຮົາກໍຊິປະມານນີ້ແຫຼະ ບໍ່ມີຫຍັງຫຼູຫຼາ ບໍ່ຕ້ອງເຮັດຫຍັງຫຼູຫຼາ ບໍ່ຕ້ອງໃຊ້ຊີວິດແບບ ຄົນເຮົາບາງຄົນວ່າ ຄິດວ່າມີເງິນມີທອງ ມີເງິນມີຄຳແລ້ວບໍ່ມີຄວາມສຸກ ບໍ່ແມ່ນເດີ. ຢູ່ໃສ ຢູ່ແບບບໍ່ມີເງິນມີທອງ ຢູ່ໃສແລ້ວມີຄວາມສຸກ ອັນນັ້ນແຫຼະຄືຄວາມສຸກທີ່ແທ້ຈິງ. ຄັນໄປຢູ່ໃສແລ້ວມີເງິນມີຄຳແລ້ວກະມີຄວາມທຸກ ທຸກຫຼາຍສິ່ງຫຼາຍຢ່າງ ອັນນັ້ນແຫຼະເອີ້ນວ່າຄວາມທຸກທີ່ແທ້ຈິງ. ສະນັ້ນແລ້ວ ຢູ່ໃສກໍແລ້ວແຕ່ ຂໍໃຫ້ໃຊ້ຊີວິດຢ່າງມີຄວາມສຸກ. ອີ່ຫຍັງກໍຄືຊ່ວງສົງການນີ້ ຄົວກໍຂໍອະນຸໂມທະນາ ຂໍໃຫ້ທຸກທ່ານຈົ່ງມີແຕ່ຄວາມສຸກຄວາມຈະເລີນເດີ. ໃຊ້ຊີວິດຢ່າງບໍ່ປະໝາດດີທີ່ສຸດເນາະ. ມັນທຳມະຊາດກໍປະມານນີ້ແຫຼະເນາະ ພວກຍາດໂຍມກໍຊິບໍ່ເພີເຟັກປານໃດເນາະ ຖືວ່າໃຊ້ກ້ອງທຳມະດາຖ່າຍ ແບບປົກກະຕິທຳມະດາເນາະ. ໂອ້ ທ້ອງຟ້າກໍຖືວ່າສວຍງາມຫຼາຍເນາະ ສີສັນຍາມແລງ. ເອົາ ສຳລັບຄລິບນີ້ ຄົວອາດຕະມາພາບກໍຕ້ອງຂໍອະນຸຍາດໄປກ່ອນເດີຍາດໂຍມ ດຽວຊິຍ່າງອອກໄປທາງທົ່ງອີກເນາະ. ຈັ່ງໃດກໍຂໍອະນຸໂມທະນາ ຝາກຊົມບັນຍາກາດຕອນຂາກັບ ກໍຊິບໍ່ຊັດປານໃດເນາະ ເພາະວ່າເນື່ອງຈາກວ່າມັນຄ່ຳແລ້ວເນາະ. ກໍຈະປະມານນີ້ເລີຍ. ຫຼວງພີ່ເດີນມາໄກເຕີບແລ້ວເນາະ ໄກເຕີບແລ້ວ. ເສັ້ນທາງກໍປະມານນີ້ ກວ້າງເຕີບເນາະ. ຍ່າງມາແຕ່ສວນເນາະ ມາແຕ່ສວນແມ່ ໂຍມແມ່ ໄປນັ່ງຊົມບັນຍາກາດ ກໍເລີຍປະມານນີ້ເລີຍ. ກໍຈະເປັນເສັ້ນທາງກັບບ້ານ ປະມານນີ້ເລີຍ. ເຮົາເຫັນບ້ານແລ້ວຍາດໂຍມ ເຫັນໄໝ ເຫັນບ້ານໄໝຂ້າງໜ້າ. ກັບແລ້ວເນາະ. ນີ້ເດີ ປະມານນີ້ເດີ ໝູ່ບ້ານຄູບາເດີ. ດຽວຊິພາຍ່າງອ້ອມໄປແຕ່ລະເຮືອນເນາະ. ຖືວ່າບັນຍາກາດດີຫຼາຍ ຍາມແລງ ຈະປະມານນີ້ເດີ.